ແມ່ນ ແມ່ນ ແມ່ນເບິດແຫຼະ ບໍ່ຊຽງເອີຍ. ໂອ້ຍ ອະລາຍ. ເຈົ້າອະລາຍເດີ. ບົດໄທ. ເອີ ອະລາຍ ບົດໄທ. ໄປຂຶ້ນຕັ້ງໄວ້ຢູ່ເທິງກ່ອນເດີ. ເອົາ ປ້ຳ ບົດໄທ ເກັ່ງໂລດ ປ້ຳເມຍຄືເກັ່ງແທ້. ເຕະເໝາະນະ ເຊື່ອ ໄປ ເຕະ. ຮະ? ແໝ ແມ່ນບໍ່? ຝັນດີບໍ່ມື້ຄືນນີ້? ບໍ່ ບໍ່ຄິດເລີຍວ່າອ້າຍຊິມາ. ແຕ່ວ່ານົມນີ້ມັນແພງກວ່າເນາະ. ແມ່ນ 130,000 130,000 ພຸ້ນລະເວີຍ ສຸດໆແຫຼະ. ແມ່ນ ນັ້ນແຫຼະ ເພາະ ວ່າລະຄືນົມໄທເດ້ ບໍ່ຄືນົມຫວຽດເນາະ. ແນ່ນອນແຫຼະນະ. ແມ່ນ. ເອົາ ກະພໍດີ ກະເງິນກະຍັງເຫຼືອຢູ່ເນາະ ກະພໍດີທັງ ເບິ່ງ ເຫຼືອເທົ່າໃດກໍພີ່ນ້ອງ ເບິ່ງ ບໍ່ຕູນຊິນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແສນຫ້າ 650,000 660,000 670,000 680,000 690,000 91,000 691,000 ເນາະ ເຫຼືອຈາກຊື້ເຄື່ອງຊື້ຂອງພີ່ນ້ອງ ທາງບໍ່ຕູນກະ ອັນນີ້ເປັນຂອງຜູ້ນີ້ໄດ໋ ແຕ່ເພິ່ນກະໄວ້ໃຊ້ໄວ້ສອຍນຳກັນນີ້ແຫຼະພີ່ນ້ອງ ຂອງນ້ອງໃຫຍ່ເດີ. ນ້ອງໃຫຍ່ກັບນ້ອງຂອງນ້ອງໃຫຍ່ເດີ. ຕາມທີ່ອັນທາງຜູ້ໃຫຍ່ໃຈດີເພິ່ນມອບໝາຍມາ. ເອົາລະ ເອົາ ຍົກມືເອົາ. ຂອບໃຈ. ເອົາໄວ້ ອັນນີ້ເປັນເງິນຂອງທາງຜູ້ໃຫຍ່ໃຈບຸນ ໂດຍ ຢູ່ສະຫະລັດອາເມລິກາເດີ. ໂດຍ ພໍດີທາງ ຮະ ມື່ນຫຼາຍບໍ່? ຄືມືດແທ້ໆເນາະ. ເອົາ ພີ່ນ້ອງເນາະ ພໍດີທາງບ່າວຕູນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍ ເຮືອນຂອງນ້ອງຫວາຍ ຫຼືວ່ານ້ອງໃຍເນາະ ກໍຖືວ່າຍັງຄືເກົ່າ ສະພາບເຮືອນຊານກໍໄດ້ ເສື້ອຜ້າຄືຈັ່ງວ່າຕາກເຕັມເປື້ອຢູ່ບາດນີ້. ໂຕພາກັນເຮັດຫຍັງຢູ່ນັ້ນນະ? ໃສ່ເສື້ອຜ້າແດ່ເດີ ໃສ່ເສື້ອຜ້າໃຫ້ລູກໃຫ້ເຕົ້ານຳແດ່. ໃຫ້ທາງບ່າວຕູນກໍມາຮອດກໍ 5 ໂມງ 16 ນາທີນະຕອນນີ້ເນາະ ແຕ່ມັນກໍມືດຟ້າມືດຝົນ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພໍດີທາງບ່າວຕູນກໍໄດ້ມາຕາມທີ່ນັດໝາຍໄວ້ເນາະ ຫຼືວ່າໄດ້ເກີ່ນໆໄວ້ຕັ້ງແຕ່ພຸ້ນລະ ກ່ອນຊິຂຶ້ນມາເນາະ ທາງບ່າວຕູນກໍໄດ້ຮັບໜ້າທີ່ ຫຼືວ່າໄດ້ເປັນສະພານບຸນໃຫ້ກັບທາງຜູ້ໃຫຍ່ໃຈດີເພິ່ນ ທີ່ໄດ້ມອບໝາຍໃຫ້ ທາງບ່າວຕູນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ຊ່ວງຄ່ຳໆ ກໍຊື້ເຄື່ອງຊື້ຂອງມາໃຫ້ທາງຄອບຄົວເພິ່ນເນາະ. ເອົາ ດຽວເຂົ້າໄປຢ້ຽມໄປຢາມຖາມຂ່າວເພິ່ນອີກກ່ອນສັກໜ້ອຍໜຶ່ງ ດຽວຈັ່ງຄ່ອຍມາເອົາເຄື່ອງເອົາຂອງເນາະ. ໄປ ຊ່ວງຄ່ຳໆ ພີ່ນ້ອງເອີຍ. ຈັ່ງວ່າຕົກໄດ້ຕົກດີເນາະ ຝົນກໍໄດ້ເນາະ. ໃສເອີຍ ສາວກະໂປງຫ້ຽນ ມາພີ້ເບິ່ງດູ. ໂອ້ຍ ສຳບາຍດີ. ສະບາຍດີ. ສຳບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ໄດ້ຮຽນຢູ່ບໍ່ຄຸມື້ນີ້? ໄດ້. ຮຽນຢູ່? ໂດຍ. ໃສຜູ້ນ້ອງເຈົ້າໄດ້ສະ ຮຽນຢູ່ບໍ່? ຮຽນຄືກັນ. ຮຽນຄືກັນ. ໂດຍ. ເປັນຈັ່ງໃດນ້ອງເຈົ້າ ອັນ ໄດ້ໃໝ່ນະ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ໂດຍ. ໂອ້ຍ ເນາະ ມັນກໍບໍ່ໄດ້ກຳໄລແລ້ວ ໄດ້ແຕ່ຜູ້ຊາຍ. ໂດຍ. ເນາະ. ໂອ້ຍ ໃສເອື້ອຍເຈົ້າເດ້? ໄປອາບນ້ຳ. ໄປອາບນ້ຳ. ໂດຍ. ກິນເຂົ້າແລງກັບຫຍັງມື້ນີ້? ບໍ່ມີອີ່ຫຍັງກິນ. ບໍ່ມີອີ່ຫຍັງກິນເລີຍ. ໂດຍ. ໄກ່ໄປຊັ້ງຂຶ້ນໄປຢູ່ສູງແທ້ຜູ້ ກະຕາກກະຕາກຢູ່. ໄກ່ເຈົ້າບໍ່ລະ? ບໍ່ແມ່ນ. ບໍ່ແມ່ນ. ໂດຍ. ໂອ້ຍ ຄອກມີກໍບໍ່ນອນເນາະ. ໂດຍ. ຂຶ້ນໄປນອນຢູ່ເທິງຕົ້ນໄມ້ພຸ້ນ ໂພດໂພອັນນີ້. ເຕະ. ເອົາ ກະໄປພາລະບ່າວຂຶ້ນເບິ່ງກັນນ້ອງເຈົ້າແດ່ຈັກໜ້ອຍໜຶ່ງ. ເປັນແນວໃດແດ່? ເສົາເຮືອນກໍໄດ້ແລ້ວພີ່ນ້ອງເນາະ ນະ ແຕ່ວ່າກໍງຽບໄປໄດ໋ ຄືວ່າຫັ້ນແຫຼະ. ເບິ່ງເດີ ຂໍອະນຸຍາດຂຶ້ນແດ່ເດີ. ໄປຢ້ຽມຢາມເບິ່ງກ່ອນຈັກໜ້ອຍໜຶ່ງ ບໍ່ໄດ້ມາດົນເຕີບແລ້ວ ບໍ່ຕູນກໍໄດ້. ເປັນຈັ່ງໃດ? ນັ້ນແຫຼະ. ເອີຍ ໄດ້ລູກໃໝ່ບໍ່ນັ້ນ? ໂດຍ. ປ້າ ມາມື້ນີ້ຈົນອອກເນາະ. ເຫັນນະ. ອັນນັ້ນນັ່ງລົງແຫຼະ ຄຽງຂ້າງກັນທັງພໍ່ກັບແມ່ເຈົ້ານີ້ແຫຼະ. ໂອເຄ ສະບາຍດີເດີ ສະບາຍດີອີກຮອບໜຶ່ງເດີ. ໂອ້ຍ ນອນໄດ້ຈັກມື້ ໄດ້ຈັກທິດແລ້ວ? ກິນແລ້ວ ເດືອນໜຶ່ງນີ້ແຫຼະ. ໝົດເດືອນນີ້ກໍເດືອນໜຶ່ງແລ້ວ. ເບິດເດືອນນີ້ແລ້ວແມ່ນໄດ້ຄົບເດືອນໜຶ່ງພໍດີ. ໂດຍ. ຜູ້ຍິງຜູ້ຊາຍຕິ? ໂດຍ. ໃສຜູ້ຊາຍ? ຜູ້ຊາຍອີກແຫຼະ. ໂດຍ. ໃສຜູ້ໜຶ່ງນັ້ນນະ? ນີ້. ໂອ້ຍ ຫັ້ນນະພີ່ນ້ອງ ໄດ້ຈັກປີແລ້ວພຸ້ນນະ? ນີ້ປີໜຶ່ງແລ້ວນີ້. ປີໜຶ່ງແລ້ວ. ໂດຍ. ຫົວປີທ້າຍ ຫົວປີທ້າຍປີດີໜ້ອຍເນາະ. ຂະຫຍັນນະດີ. ປີເຈົ້າມາຫັ້ນແຫຼະເພິ່ນ. ບໍ່? ໂດຍ. ຄັກແນ່ອີ່ຫຼີຊະ. ໃສ່ສົ່ງໃຫ້ເພິ່ນແດ່ບັກຫຳນະ. ໄອ້ກ່ອນ. ດຽວໃຫ້ຫຼ້າເພິ່ນໄປເອົາມາກໍໄດ້. ໂອເຄ ໃສ່ສົ່ງໃຫ້ກ່ອນ. ມັນລົດໜາວແທ້ໆເນາະ. ກິນນົມແມ່ບໍ່? ບັກຫຳເພິ່ນນີ້ກໍໄດ້. ກິນນົມແມ່. ກິນນົມແມ່. ໂດຍ. ໂອ້ ເອີຍ ເຢັນແທ້ໆ ນີ້ ເຢັນຈ້ອຍໆ. ເປັນຈັ່ງໃດ ເຂົ້າຫ້ອຍອັນແລ້ວຮຽບຮ້ອຍແລ້ວບໍ່? ຮູດເຂົ້າຮູດນ້ຳ. ແລ້ວແລ້ວ. ແລ້ວແລ້ວ. ແລ້ວ ເປົາໜຶ່ງ. ໄດ້ເປົາດຽວ. ໂດຍ. ຢູ່ໃສ? ອັນນີ້. ໂດຍ. ເຕີເບິດກິນຜູ້ດີອັນນີ້ ຄືໄດ້ໜ້ອຍແທ້ປີນີ້. ມັນບໍ່ງາມ ເປັນເຫຼືອງໝົດ. ໃຫ້ເພິ່ນໃສ່ສົ່ງກ່ອນ. ໂອເຄ ມັນເຫຼືອງເບິດເລີຍ. ໂດຍ. ຕາຍເນາະ. ເປັນຕຳໆ ຕຳໆ ເປັນເຫຼືອງ. ພາບກໍຊິບໍ່ຄ່ອຍແຈ້ງປານໃດແຫຼະພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ໄດ້ເຂົ້າເປົາໜຶ່ງ. ໂດຍ. ໄດ້ຄ່າເຂົ້າປູກຢູ່ບໍ່ນີ້? ກໍບໍ່ໄດ້ ເນາະ. ໂດຍ. ໂອ້ຍ ຕາຍລະບາດນີ້. ເຂົ້າກິນ ໃຊ້ເຂົ້າກິນເບິດແລ້ວ. ໝົດແລ້ວ. ອັນນີ້ເຫຼືອຊ່ຳນີ້. ໂດຍ. ໂອ້ ເບິດນີ້ໄປຫາໃສບາດນີ້? ເອົາຕົວນັ້ນແຫຼະ ເຂົ້າຕົວຮູດຫັ້ນແຫຼະ. ເຂົ້າຕົວຮູດນີ້. ໂດຍ. ໄດ້ສອບດຽວພີ່ນ້ອງເອີຍ ປີນີ້ກໍໄດ້ ຍັງເຫຼືອຊ່ຳນີ້. ຊ່ຳນີ້ແຫຼະ. ໂດຍ. ອັນນັ້ນໄປຕຳນີ້ຊິໄດ້ກິນຈັກມື້ນັ້ນນະ? ໄດ້ສາມມື້. ສາມມື້. ສາມມື້. ໂດຍ. ນີ້ເນາະພີ່ນ້ອງເອີຍ ໂອ້ຍ ເຂົ້າໄຮ່ນີ້ບໍ່ຄືເຂົ້ານາ. ເຂົ້າໄຮ່ບໍ່ຄືເຂົ້ານາ. ໂດຍ. ໄດ້ບໍ່ເຕັມເນາະ ບໍ່ເຕັມຮ້ອຍປານໃດ. ເອົ້າ ແມ່ນຫຍັງຫັ້ນນະ? ຢາກໃຫ້ປູທີ່ນອນບໍ່? ປູໃຫ້ເພິ່ນປູໂລດນະ ຢາກນອນແຫຼະ. ຂີ້ດື້. ດື້ຂະໜາດ. ຂີ້ດື້ຂະໜາດ. ຊື່ຈັ່ງໃດກ່ອນນີ້? ທີ. ຊື່ທີ. ໂດຍ. ນ້ອງທີເນາະ. ຜູ້ຍິງບໍ່ຜູ້ນີ້? ຜູ້ຍິງ. ຜູ້ຍິງ. ລາວກໍເປັນໄດ໋ພີ່ນ້ອງ ຜູ້ຍິງຜູ້ຊາຍສະຫຼັບກັນ. ຜູ້ນີ້ຜູ້ຊາຍ. ໂດຍ. ລວມທັງເບິດມີຈັກຄົນລະຕອນນີ້? ທັງນີ້ຮະ ແປດ. ໂອ້ ແປດຄົນ. ແປດຄົນ. ໂດຍ. ປາດໂທ້ ຊິເອົາອີກຢູ່ບໍ່? ບໍ່. ຫຼາຍຄົນແທ້ ພໍຊະເດີບັດນີ້ເດີ. ພໍແລ້ວ ສອງຄົນຜູ້ຊາຍແລ້ວ. ຍິງນີ້ມີແຕ່ໄປເຮືອນ ເຮືອນຜົວ. ໂດຍ. ຈຸດປະສົງອັນທີ່ອັນປ້ຳເອົາແຕ່ລູກນີ້ ຢາກໄດ້ຜູ້ຊາຍບໍ່? ໂດຍ. ຢາກໄດ້ຜູ້ຊາຍ ຄົນເຖົ້າໃຜລ້ຽງເອົາ? ພໍໄດ້ລູກຊາຍແມ່ນບໍ່ລ້ຽງ? ໂດຍ. ໂດຍ. ກັບລູກໃພ້ເນາະ. ໂດຍ. ຜູ້ຍິງນີ້ມີແຕ່ໄປເຮືອນຜົວແຫຼະ. ພັດຜູ້ຍິງບັດໄປຢູ່ເຮືອນຜົວ. ໂດຍ. ອໍ ກໍເລີຍໄລ່ຜູ້ຊາຍແຫຼະ ພູມໃຈແລ້ວບັດນີ້ສອງຄົນແຫຼະ. ໂດຍ. ໂອ້ຍ ຈັ່ງພໍແລ້ວຊັ້ນເນາະ ມັນກໍທ່ຽວແຕ່ໄລ່ອັນລູກເລີຍໆ ພໍຊະບາດນີ້ເດີ ແປດ ໂດຍ ເຈັດແປດຄົນແຫຼະ. ລູກເຂີຍນີ້ກໍຢູ່ໄດ້ຢູ່ ແຕ່ວ່າລູກເຂີຍບໍ່ຢູ່ນຳ. ລູກເຂີຍບໍ່ຢູ່ນຳ. ບໍ່ມີເນາະ. ດຶງ ຈັກຊິວ່າຈັ່ງໃດພີ່ນ້ອງ. ຄັນວ່າໄດ້ ເຂົາກໍຢູ່ນຳຢູ່. ເຂົາບໍ່ຢູ່. ໃຜສຽງໃຜເອີ້ນນະ? ຮ້ອງເປັນແທ້ ຂໍເງິນ ຂໍເງິນ ໂດຍ ໂທ້ ຂໍເງິນໄປເຮັດຫຍັງ? ຂໍເງິນນັ້ນ ຂໍເງິນຊື້ຂະໜົມກິນ ຊື້ຂະໜົມກິນ ໂດຍ ໂອ້ຍ ຜູ້ໃດ? ຜູ້ນ້ອງຂອງນ້ອງໃຍນີ້ບໍ່? ນ້ອງໃຍນີ້ບໍ່? ໂດຍ ຄືຢາກແທ້ຂະໜົມນະ ຊິແລ້ວຄືເຂົ້າຢູ່ບໍ່? ໝອມ ຂໍເງິນພໍ່ຢາກກິນຂະໜົມ ພໍ່ໃຫ້ ເອົາ ເພື່ອເອົາ ຂະໜົມກິນ ຢາກໄດ້ແທ້ຂະໜົມນະ ຢາກກິນດີບໍ່? ໂດຍ ຄຳຢາກກິນນະ ມາ ລົງມາເອົາ ຊິຊື້ ໂອ້ຍ ບໍ່ໄດ້ມາເດ້ ຄົນສຳພາດຢາກກິນຂະໜົມ ເພິ່ນວ່າຫັ້ນນະ ໂດຍ ຖາມຫາບໍ່? ໂດຍ ເຈົ້າໂທ ບໍ່ ເບົາຈັນ ເບົາດີ ເຈົ້າໂທ ສັ່ງ ເຂົາຢ້ານບໍ່? ສັ່ງໃຫ້ແມ່ໂທ ໂດຍ ໃຫ້ແມ່ໂທຫາທາງທີມງານ ໂດຍ ໃຫ້ມາຫາເພິ່ນນີ້ນະ ໂດຍ ຢາກກິນຂະໜົມ ໂອ້ ເພິ່ນຢາກຂະໜົມ ໂອ້ຍເນາະ ຄືຊິວ່າມັກແທ້ໆ ໄປຊັ້ນ ພໍດີເຮົາມາມື້ນີ້ເດີ ມີແຕ່ວ່າທາງຜູ້ພໍ່ກັບນ້ອງ ມາ ລົງມານຳເຮົາພີ້ມາ ໄປ ລົງມາພີ້ກ່ອນ ທາງແມ່ກໍນັ່ງຢູ່ຫັ້ນແຫຼະ ຍາກລູກນ້ອຍຢູ່ ເບິ່ງແດ່ ຂີ້ຕະໄພລາວກໍໄດ້ ແທງເດ້ ໂອ້ຍ ອັນແທງເດ້ ຍ່າງກາງຄືນມັນເຄີຍຕົກເຄີຍໂລມຢູ່ບໍ່ນີ້? ຕົກຢູ່ ຕົກຢູ່ ໂດຍ ເນາະ ເຫັນລູກໄປມັນຕົກ ຄັກແນ່ອີ່ຫຼີຊະນີ້ ຮຶບ ຝົນຕົກຫາກະເຊົາບໍ່? ໂດຍ ຄັກແນ່ນີ້ເນາະຫຼານເນາະ ໂດຍ ປຽກເປຍໄປເລີຍ ມາ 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 ໃສອັນຄົນໃດເອີ້ນຢາກກິນ ຢາກໄດ້ຂະໜົມມື້ກີ້ນີ້? ຜູ້ນີ້ ຜູ້ນີ້ບໍ່? ໂດຍ ເອີຍ ຢາກກິນຂະໜົມບໍ່? ມາແມ່ ຄຳຢາກຂະໜົມນະ ມາ ຊິເອົາໃຫ້ນີ້ ມາອ້າຍມາ ດຽວມັນຊິຄ່ຳຊິມືດ ໂທ້ ມາແຕ່ທາງໃດນີ້? ອາບນ້ຳ ອາບນ້ຳ ໂດຍ ໄປຊັ້ນ ອາບນ້ຳອາບໃນກ່ອນ ໄປ ພໍດີຫາທາງບໍ່ຊຽງ ແກ່ເຂົ້າແກ່ນ້ຳມາໃຫ້ ສະບາຍດີເດີ ຄິດຮອດຄິດເຖິງເດີເຮີ້ຍ ບໍ່ໄດ້ພໍ້ກັນດົນເຕີບແຫຼະ ຢູ່ດີມີແຮງເນາະ ໂດຍ ໂດຍ ເອົາ ມາ ມາ ພີ່ ອັນອ້າຍມາ ອາບນ້ຳ ອາບນ້ຳ ໃຫ້ປ່ຽນຊຸດ ປ່ຽນເສື້ອຜ້າໜ້າແພກ່ອນເດີ ພໍດີທັງບໍ່ຕູນກັນນີ້ແຫຼະພີ່ນ້ອງເອີຍ ມາເອົາ ຈັດໜັກຈັດເຕັມໃຫ້ເລີຍ ໄປຂຶ້ນອ້າຍເອີຍ ຂຶ້ນໄປ ຂຶ້ນໄປດຶງມາ ອ້າວ ແຊ ຊ່ວຍແຊ ເອົາ ຫາເດີ ບໍ່ຊຽງເດີ ຈັບເຈົ້າເດີຫຼານເດີ ແມ່ນ ແມ່ນ ແມ່ນເບິດແຫຼະ ບໍ່ຊຽງເອີຍ ໂອ້ຍ ອະລາຍ ບົດໄທ ເອີ ອະລາຍ ບົດໄທ ໄປຂຶ້ນຕັ້ງໄວ້ຢູ່ເທິງກ່ອນເດີ ຕຳມືດແນ່ເນາະ ແມ່ນ ມືດໆແນ່ ບໍ່ຊຽງເອີຍ ເຮັດໄດ້ສະຟ້າຝົນ ຕົກແນ່ເດ້ ດີແຕ່ວ່າເພິ່ນນັ້ນໃສ່ອັນນີ້ນຳນີ້ເນາະ ເຈັບປະເລີຍ ເອົາ ຍົກເລີຍ ບົດໄທ ຍຳອອກນະຫຳ ຍຳອອກກ່ອນເດີ ເອົາ ເຮົາຍົກບໍ່ໄດ້ເດ້ ເຈັບແອວຢູ່ ບົດໄທປຶ້ມ ບົດໄທປຶ້ມ ເອົາ ປ້ຳ ບົດໄທ ເກັ່ງໂລດ ປ້ຳເມຍຄືເກັ່ງແທ້ ເກະເໝາະນະ ເຊື່ອ ໄປ ໄປເອົາຂຶ້ນມາແຫຼະ ຈັ່ງຄ່ອຍມາເອົານຳເຮົາອີກສອບໜຶ່ງເດີ ມາຊັ້ນເຮີ້ຍ ໄດ້ບໍ່? ບໍ່ ສະບາຍດີຫຼ້າ ສະບາຍດີ ປ້າ ເວົ້າອີ່ຫຼີນະ 10 ໂລ ສອບໜຶ່ງ 600,000 ສອງສອບນີ້ກະ 1.2 ລ້ານ ແກະກຸເຕະ ຄິດບໍ່ຝັນເລີຍ ພວກອ້າຍຊິມາເລີຍ ຮະ? ຄິດບໍ່ຝັນເລີຍ ແໝ ແມ່ນບໍ່? ຝັນດີບໍ່ມື້ຄືນນີ້? ບໍ່ ບໍ່ຄິດເລີຍວ່າອ້າຍຊິມາ ປົກກະຕິບໍ່ໄດ້ມານານແລ້ວເນາະ ດົນເຕີບບໍ່ ບໍ່ຊຽງ? ໂອ້ ນານແລ້ວ ເດ້ ດົນແລ້ວເດ້ ບໍ່ໄດ້ເຂົ້າມາຫານ້ອງເພິ່ນເລີຍ ບໍ່ ມາຍາມໃດກໍມີທີ່ ໄປເຮັດວຽກຫຍັງຫຼ້າຄູ່ມື້ນີ້? ເຮັດງານ ເຮັດງານຫຍັງ? ຮະ? ງານຈີນ ງານຈີນ. ຢູ່ໝ່ອງເກົ່າເຈົ້າໄປເຮັດຕະກີ້ຫັ້ນບໍ່? ອັນປະຢູ່ຫັ້ນແລ້ວກໍລົງມາເອົາອີກເດີອ້າຍເດີ. ປະໄວ້ຫັ້ນກ່ອນ. ດຽວໃຫ້ລາວອັນໂຈມຂຶ້ນໃຫ້ເບິດກ່ອນພີ່ນ້ອງ. ລະວັງໄດ໋ເຮືອນຫັກ ຢ້ານແຕ່ເຮືອນແລ້ວບໍ່ສຽງເອີຍ. ໜັກກະສອບເຂົ້າກໍຢ້ານອ້າລົງເບິດນະ. ໂອ້ ຄັນຂ້ອຍວາງໃຫ້ຍັງຍູນນະ. ຄ່ອຍໆເດີ. ພໍດີເລີຍ ເຂົ້າກໍໝົດພໍດີ. ເຂົ້າກໍເບິດພໍດີ. ແມ່ນ ມາທັນເວລາພໍດີນະນີ້ເນາະ. ໄປຊື້ເຂົ້າກະໂລຕະຫຼອດ. ໂອ້ຍ ເອົາ ຊັ້ນຍົກຂຶ້ນກ່ອນນາຍເອີຍ. ຄືເກົ່າ. ອຶບ ເອົາ ເອົາ ມາ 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 ໄປ ພາກັນຂຶ້ນມາເທິງພີ້ແຫຼະ. ມານ້ອງມາ. ໂອເຄ ໜັກບໍ່? ໂອ້ 50 ໂລເຫັນເນາະ. ເຮັດແນວໃດຂຶ້ນບັນໄດມັນບໍ່ຫັກບໍ່? ໄດ້ບໍ່? ອຶບ ອຶບ ເບິ່ງເດີ. ເຮີ້ຍ ສຽວນຳໂຕນີ້ແຫຼະພີ່ນ້ອງ. ໂອ້ໂຫ ໄປລະ ຂຶ້ນ. ວາງ ຮຶບ ຕັ້ງຫັ້ນໄດ້ເດີ. ໂອເຄ ຊ້ອນກັນໄວ້ຫັ້ນແຫຼະ. ຢ້ານນີ້ເດ້ພີ່ນ້ອງນີ້ ຫັກກວ່າເກົ່າອີກ. ຄືບໍ່ສ້ອມບໍ່ແຊມແນ່ ຕັດໄມ້ມາໃສ່ນະກວ່າ. ໂອ້ ນີ້ຂໍເງິນໄປກິນຂະໜົມ ເວີຍເນາະ. ມາ ບາດນີ້ພີ່ນ້ອງ ພໍດີທາງບ່າວຕູນກໍຈັດໃຫ້ເຕັມລະບົບເລີຍ. ອັດພາບຊິຈ້ອມແໜ້ນໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ບ່າວຕູນຊື້ເຂົ້າໃຫ້ສອງສອບ ສອບໜຶ່ງ 600,000 ເນາະ ສອງສອບນີ້ກະ ດຽວລາຍລະອຽດບ່າວຕູນຊິເອົາບິນໃຫ້ເບິ່ງ. ເຂົ້າສອງສອບມີສາມແກັດເນາະ ອີຫຍັງນະ ມີສາມແກັດ ແລ້ວກະຂະໜົມເອລເຊ່ນຳສອງ ແລ້ວກະນົມ ນົມ 10 ແພັກ ນົມ 10 ແພັກບໍ່ລະ? ແມ່ນ ແລ້ວກະນົມເດັກຕາຊອຍນຳເດີ ສອງແພັກ ນົມເດັກຕາຊອຍສອງແພັກ. ອັນນີ້ເອົາໄວ້ໃຫ້ນັ້ນແຫຼະ ໂດຍ ນ້ອງເຈົ້ານັ້ນລະເດີ. ໂດຍ ຄົງຊິໄດ້ຫຼາຍເຕີບຢູ່ ອ້າຍວ່າເດີ. ແມ່ນ ໄປ ອັນນີ້ເອົາແບ່ງໃຫ້ເພິ່ນໄປກິນຊະ. ນັ້ນ ເອົາໃຫ້ນ້ອງເຈົ້າໄປກິນຊະກ່ອນ ມັນຈະບໍ່ຄວນ. ເອົາມາຕິ ໜ່ວຍ ຕົກແລ້ວພີ່ນ້ອງເນາະ. ອາດຊິບໍ່ ຜູ້ໃດເນາະ ຕັ້ງແຕ່ເກີດຄືໄດ້ນົມນີ້. ໂຊກດີແທ້ຕິນີ້ຕິ. ແມ່ນ ຜູ້ຊາຍນີ້ຄືໂຊກດີແຮງ ຄືໄດ້ກິນນົມໂຕນີ້. ນັ້ນເຈົ້າ ນັ້ນແຫຼະກະຈັ່ງວ່ານະ. ເອົາເນາະ ກະ ໂອ້ ຢ້ານແຕ່ເຮືອນຫັກນີ້ແຫຼະພີ່ນ້ອງເອີຍເນາະ. ນ້ອງຍາຍ ໃສຜູ້ຊາຍເດ້ ຜູ້ໜຶ່ງນະ ນ້ອງເຈົ້າຜູ້ໜຶ່ງໄປທາງໃດເກາະ? ນັ້ນຢູ່ ອໍ ເພິ່ນຍັງຫຼິ້ນຢູ່. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອເຄ ໂອ້ຍ ຢູ່ຍາກແທ້ເດ້ພີ່ນ້ອງ ຈະວ່າຈັ່ງໃດ. ມາທັນເວລາພໍດີບໍ່? ເຂົ້າເບິດຊັ້ນບໍ່? ແມ່ນ. ໂອ້ຍ ຊື້ເຂົ້າກະໂລຕະຫຼອດ. ດີໃຈຫຼາຍ. ບໍ່ ຊື້ເຂົ້າໂລ. ແມ່ນ. ນັ້ນເນາະ ບໍ່ຄິດບໍ່ຝັນເດ້ ພວກອ້າຍຊິມາມື້ນີ້ ຄືໄດ້ເຂົ້າ. ນີ້ແຫຼະ ທາງບ່າວຕູນກໍໄດ້ຈັດແຈງມາໃຫ້. ພໍດີທາງຜູ້ໃຫຍ່ໃຈບຸນເພິ່ນກະໃຫ້ທາງບ່າວຕູນຈັດແຈງໃຫ້ເນາະ ກະຊື້ແນວຈຳເປັນ. ທາງບ່າວຕູນກໍໄດ້ຄິດເຫັນເຂົ້ານີ້ແຫຼະພີ່ນ້ອງ ສຳຄັນທີ່ສຸດຕໍ່ຄອບຄົວຂອງນ້ອງເພິ່ນ. ຄືຈັ່ງຊີ້ແຫຼະນີ້ ມາແລ້ວກໍຈັງຫວະພໍດີເນາະ ກໍເລີຍຊື້ເຂົ້າມາໃຫ້ສອງສອບ ແລ້ວກະມີສາມແກັດ ແລ້ວກະນົມ ໃຫ້ລູກ ໃຫ້ລູກອັນຊາຍລາວ ນ້ອງຂອງນ້ອງເພິ່ນ 10 ກ່ອງ ແລ້ວກະຂະໜົມສອງ ນົມເລັກຕາຊອຍເນາະ. ບ່າວຕູນຊື້ໄປທັງເບິດທັງມວນ ເບິດໄປຢູ່ ໂອ້ຍເນາະ ພີ່ນ້ອງເອີຍ ເບິດໄປ 2,139,000. ລາຍລະອຽດແມ່ນຢູ່ຫຼັງນີ້ເນາະ. ແລ້ວກະເຂົ້ານຳແດ່ ທາງບ່າວຕູນຊື້ຕ່າງຫາກ ອັນຮ້ານເຂົ້າ. ອັນນີ້ໃບບິນສະເພາະຊື້ນົມແນວກິນນະ ສະເພາະມີນົມເນາະ ເບິດໄປ ແມ່ນ ເບິດໄປຢູ່ 2,139,000 ມາບວກໃສ່ກັບເຂົ້າສອງກະສອບ ສອງກະສອບໜຶ່ງກໍ 1,200,000 ເປັນ 1,300,000 19,000 3,339,000. ແຕ່ວ່ານົມນີ້ມັນແພງກວ່າເນາະ. ແມ່ນ. 130,000. 130,000 ພຸ້ນລະເວີຍ ສຸດໆແຫຼະ. ແມ່ນ. ນັ້ນແຫຼະ ເພາະວ່າຄືນົມໄທເດ້ ບໍ່ຄືນົມຫວຽດເນາະ. ແນ່ນອນແຫຼະນະ. ແມ່ນ. ເອົາ ກະພໍດີ ກະເງິນກະຍັງເຫຼືອຢູ່ເນາະ ກະພໍດີທັງ ເບິ່ງ ເຫຼືອເທົ່າໃດກໍພີ່ນ້ອງ ເບິ່ງ ບ່າວຕູນຊິນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແສນຫ້າ 650,000 660,000 670,000 680,000 690,000 91,000 691,000 ເນາະ ເຫຼືອຈາກຊື້ເຄື່ອງຊື້ຂອງພີ່ນ້ອງ ທາງບ່າວຕູນກະ ອັນນີ້ເປັນຂອງຜູ້ນີ້ໄດ໋ ແຕ່ເພິ່ນກະໄວ້ໃຊ້ໄວ້ສອຍນຳກັນນີ້ແຫຼະພີ່ນ້ອງ ຂອງນ້ອງໃຫຍ່ເດີ ນ້ອງໃຫຍ່ກັບນ້ອງຂອງນ້ອງໃຫຍ່ເດີ ຕາມທີ່ອັນທາງຜູ້ໃຫຍ່ໃຈດີເພິ່ນມອບໝາຍມາ ເອົາລະ ເອົາ ນົບມືເອົາ. ຂອບໃຈ. ເອົາໄວ້ໃຊ້ໄວ້ສອຍກະແມ່ນທັງພໍ່ທັງແມ່ນີ້ແຫຼະ ໄວ້ນ້ອງນຸ່ງເພິ່ນຢູ່ນຳກັນນີ້ແຫຼະພີ່ນ້ອງເນາະ. ເອົາ ກະມີແຕ່ວ່າຟັງເດີ ອ້າຍຊິເວົ້າສູ່ຟັງເດີ. ອັນນີ້ເປັນເງິນຂອງທາງຜູ້ໃຫຍ່ໃຈບຸນ ໂດຍ ຢູ່ສະຫະລັດອາເມລິກາເດີ ໂດຍ ພໍດີທາງເພິ່ນເຫັນ ແລະ ລຸໂຕນທາງຄອບຄົວເຈົ້າ ທີ່ທາງເອື້ອຍເພິ່ນກໍບໍ່ມີລູກວ່າຊັ້ນ ແລະ ເຫັນເດັກນ້ອຍແລະສົງສານ ກໍເລີຍຝາກເງິນມາໃຫ້ຊື້ນົມ ແລ້ວກະຫຼາຍໆທ່ານເດີ ຫຼາຍໆທ່ານ ຫຼາຍໆຜູ້ໃຫຍ່ເພິ່ນ ຄະນະທາງແມ່ໃຫຍ່ໃຈບຸນໃຈກຸສົນເພິ່ນ ທີ່ເພິ່ນຮ່ວມທຳບຸນກັນໃນຄັ້ງນີ້ ເກັບຫ້າເກັບສິບ ໂຮມໆກັນມາ ແລ້ວກະໄດ້ຝາກມາໃຫ້ອ້າຍຊື້ເຄື່ອງຊື້ຂອງ ແລ້ວກະມາມອບໃຫ້ທາງເຈົ້າ. ໂດຍ. ເອົາເປັນວ່າຜູ້ໃຫຍ່ໃຈດີຢູ່ສະຫະລັດອາເມລິກາເດີ ທີ່ໄດ້ຝາກເງິນຊື້ເຄື່ອງຊື້ຂອງໃຫ້ເຈົ້າໃນຄັ້ງນີ້. ໂດຍ. ກໍມີແຕ່ວ່າຢາກໃຫ້ທາງເຈົ້ານົບມືຂອບບຸນຂອບຄຸນ ໃຫ້ຄຳອວຍພອນອວຍໄຊໃຫ້ກັບຜູ້ໃຫຍ່ໃຈດີທີ່ເພິ່ນຊື້ເຂົ້າຊື້ນ້ຳມາໃຫ້ຊົດຊ່ອຍໃນຄອບຄົວຂອງເຈົ້າຄັ້ງນີ້ເດີຫຼ້າເດີ. ເອົາ ເວົ້າຜ່ານນີ້ແຫຼະ ເອົາ ນົບມື. ລຸງຫຍັງ? ຮະ? ລຸງຫຍັງ? ເພິ່ນ ເອົາເປັນວ່າຄະນະແມ່ໃຫຍ່ໃຈດີ ເພິ່ນຊ່ອຍກັນ ເພິ່ນຫຼາຍຄົນຫຼາຍ ເພິ່ນຮ່ວມກັນ ເອົາເປັນວ່າຜູ້ໃຫຍ່ໃຈດີຢູ່ສະຫະລັດອາເມລິກາພໍ. ຂອບໃຈຜູ້ໃຫຍ່ໃຈດີຢູ່ອາເມລິກາ ທີ່ຝາກຊື້ຂອງໃຫ້ຫຼານເດີ ຊື້ນົມ ແລະ ຕັງໝີ່ ກະນົມມີຫຼາຍຢ່າງ ຂະໜົມທັງເຂົ້າເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ທຸລະກິດຫຍັງຂໍໃຫ້ຈະເລີນຈະເລີນເດີ ຂໍໃຫ້ສຸຂະພາບແຂງແຮງ. ສາທຸ ສາທຸ ແລະ ຂອບໃຈທັງ FC ຫຼາຍໆນີ້ເດີ ເປັນກຳລັງໃຈໃຫ້. ໂດຍ ເອົາ ກະດີອົກດີໃຈນຳທາງອ້າຍກະໄດ້ເດີ. ໂດຍ. ມີແຕ່ວ່າສູ້ຕໍ່ໄປເນາະ ກໍຖືວ່າໄດ້ຫຼາຍເຕີບແລ້ວບາດນີ້ເນາະ. ແມ່ນ. ເອົາ ກໍມີແຕ່ວ່າໄປຊັ້ນ ດຽວມັນຊິຄ່ຳຊິມືດ ດຽວທາງອ້າຍກັບກ່ອນ ຢູ່ດີມີແຮງເດີ. ໂດຍ. ໂດຍ ໄປບາດນີ້ໄປ ທາງລາວບ່າວກັບກ່ອນ. ກິນເຂົ້າກ່ອນ. ໂດຍ ຟ້າວພຸ້ນລະ ທາງບ່າວຊຽງຖ້າຢູ່ ໄວ້ມື້ໜ້າເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຢູ່ດີມີແຮງ ມື້ໜ້າຊິມາຢ້ຽມໃໝ່ເດີ. ສະບາຍດີເດີ ສະບາຍດີ ສະບາຍດີ. ເອົາ ເກັບໄວ້ບາດນີ້ເດີ. ໂອ້ຍ ມາທັນເວລາພໍດີວ່າຊັ້ນເນາະ. ນີ້ແຫຼະ ຢ້ານແຕ່ໂຕນີ້ແຫຼະ ກາງຄ່ຳກາງຄືນນີ້ເນາະ. ຝົນກໍຕົກພໍຝົນບາດນີ້ພີ່ນ້ອງເອີຍ. ໂອ້ຍ ເອົາ ຫາທາງບ່າວຊຽງ ທາງບ່າວຕູນກໍໄດ້ ພໍດີຂຶ້ນມາທາງດຽວກັນເນາະ. ກໍຂອບໃຈທາງບ່າວຊຽງຫຼາຍໆ ຖ້າຢູ່. ໄປຊັ້ນພີ່ນ້ອງ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນເນາະ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນທາງແມ່ໃຫຍ່ໃຈດີເນາະ ທາງເອື້ອຍໃຫຍ່ໃຈດີ ເບິດທັງຄະນະ ຫຼືວ່າຂອງທີມງານເພິ່ນເນາະ. ກໍຂໍໃຫ້ຢູ່ດີມີແຮງເດີ ທາງຜູ້ໃຫຍ່ໃຈດີທີ່ໄດ້ຊົດໄດ້ຊ່ອຍທາງຄອບຄົວຂອງນ້ອງເພິ່ນໃນຄັ້ງນີ້ເນາະ. ກໍຂໍໃຫ້ໄດ້ບຸນກຸສົນຫຼາຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ເນາະ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ສາທຸເດີເນາະ. ເອົາ ສິ່ງທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ລາແລ້ວ ຢູ່ດີມີແຮງພີ່ນ້ອງ ສຳບາຍດີເດີ.